ທະນາຄານເອສທີ ໃຫ້ການສະໜັບສະໜູນໃນການແຂ່ງຂັນບານເຕະຊິງຂັນທ່ານນາຍົກລັດຖະມົນຕີ ລວມມູນຄ່າ 2 ຕື້ກີບ ເພື່ອສົ່ງເສີມກິລາບານເຕະລາວໃຫ້ມີຂະບວນການຟົດຟື້ນ, ພັດທະນາກິລາບານເຕະລາວສູ່ສາກົນ. ພິທີເຊັນສັນຍາສະໜັບສະໜູນການແຂ່ງຂັນບານເຕະຊິງຂັນທ່ານນາຍົກລັດຖະມົນຕີ ລະຫວ່າງສະຫະພັນບານເຕະແຫ່ງຊາດລາວ ແລະ ທະນາຄານເອສທີ ໄດ້ຈັດຂຶ້ນໃນວັນທີ 13 ມັງກອນ 2026 ທີ່ສຳນັກງານໃຫຍ່ທະນາຄານເອສທີ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ໄຊຍາ ໄຊສຸລິວົງ ຮອງປະທານສະພາບໍລິຫານທະນາຄານເອສທີ ແລະ ບໍລິສັດເອສທີກຣຸບຈຳກັດ, ທ່ານ ວີເພັດ ສີຫາຈັກ ປະທານສະຫະພັນບານເຕະແຫ່ງຊາດລາວ, ພ້ອມດ້ວຍຜູ້ອຳນວຍການຫ້ອງການບໍລິຫານ, ຄະນະບໍລິຫານງານ, ພະນັກງານທັງສອງຝ່າຍເຂົ້າຮ່ວມ. ທ່ານ ເອກະລາດ ລັດຕະນະຈານ ຮັກສາການຜູ້ອຳນວຍການໃຫຍ່ທະນາຄານເອສທີ ກ່າວວ່າ, ຕາງໜ້າທະນາຄານ ແລະ ກຸ່ມບໍລິສັດເອສທີ ຮູ້ສຶກເປັນກຽດ ແລະ ພາກພູມໃຈທີ່ໄດ້ມີສ່ວນຮ່ວມສົ່ງເສີມກິລາບານເຕະ, ໂດຍສະເພາະການແຂ່ງຂັນກິລາບານເຕະຊິງຂັນພະນະທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະດູການ 2025 ຫາ 2027 ເພື່ອໃຫ້ວົງການບານເຕະລາວມີບັນຍາກາດຄຶກຄື້ນ ແລະ ເຮັດໃຫ້ນັກກິລາມີການພັດທະນາທີ່ດີເປັນກ້າວໆ. ສຳລັບການສະໜັບສະໜູນ 2 ຕື້ນີ້ ເຮົາເນາະ ເຮົາຈະແບ່ງອອກເປັນສອງເຟສເນາະ. ແນ່ນອນໂຕຕື້ໜຶ່ງທຳອິດຫັ້ນ ກໍກ່ຽວກັບຊັບພອດອຸປະກອນອີ່ຫຍັງຕ່າງໆ ລວມທັງການຝຶກຊ້ອມອີ່ຫຍັງຕ່າງໆ ກ່ຽວກັບນັກກິລານີ້ເນາະ ແລະ ອີກຕື້ໜຶ່ງກໍແມ່ນເລື່ອງຂອງຈັດການແຂ່ງຂັນໂດຍສະເພາະເຈາະຈົງເລີຍເຈົ້າ. ໃນຮູບແບບຂອງໃນລະຫວ່າງໂຕນີ້ນີ້ ນອກຈາກເລື່ອງຂອງການສະໜັບສະໜູນການແຂ່ງຂັນແລ້ວ ເຮົາໃນລະຫວ່າງນີ້ກໍຊິແມ່ນການຊຸກຍູ້ຜະລິດຕະພັນຂອງທະນາຄານເອສທີເຮົາຫັ້ນ ເພື່ອໃຫ້ບໍ່ວ່າຈະເປັນນັກກິລາ ຫຼື ທີມແຂ່ງຂັນນັ້ນ ໃຫ້ມີການຮັບຊາບ ຫຼືວ່າໄດ້ນຳໃຊ້ຜະລິດຕະພັນຂອງເອສທີຄຽງຄູ່ກັນໄປຕື່ມເຈົ້າ. ໃນລະຫວ່າງນີ້ກໍຈະມີການໂຄສະນາຮ່ວມກັນ ບໍ່ວ່າຈະເປັນເລື່ອງຂອງການສ້າງ ລະດົມ ຫຼືວ່າທາງໃຫ້ກ່ຽວກັບອັນນັ້ນ ຜູ້ເຂົ້າຮ່ວມ ຫຼືວ່ານັກຜູ້ຊົມນີ້ ຮັບຊາບໃນວົງການໂຕນີ້ຫຼາຍເພີ່ມຂຶ້ນເຈົ້າ ກ່ຽວກັບການຢາກໃຫ້ມີສ່ວນຮ່ວມຫັ້ນແຫຼະ ກ່ຽວກັບໂຕນີ້ ເພາະວ່າເຮົາຈະເຮັດຜະລິດຕະພັນ ແລ້ວກະສື່ໂຄສະນາຮ່ວມກັນລະຫວ່າງສອງ. ຜ່ານມາເຮົາກະມີຈຳນວນໜຶ່ງ ນອກຈາກໂຕກິລາເຕະບານເນາະ ບໍ່ວ່າຈະເປັນເລື່ອງຂອງກິລາແບດມິນຕັນບໍ ຫຼືວ່າກິລາອື່ນໆທີ່ມີຜ່ານເຂົ້າມາ ກະມີພໍຈຳນວນໜຶ່ງຢູ່ເຈົ້າ. ນີ້ ສຳລັບການສະໜັບສະໜູນໂຕສ່ວນອື່ນໆ ກໍມີຄວາມເປັນໄປໄດ້ໃນການສະໜັບສະໜູນ ເພາະວ່າເຮົາກໍມີຄວາມຕັ້ງໃຈຢາກສົ່ງເສີມກິລາບານເຕະຢູ່ແລ້ວເຈົ້າ. ແລະ ໃນສ່ວນຂອງລາຍລະອຽດຕ່າງໆ ໃນແຕ່ລະລາຍການນັ້ນ ກໍອາດຈະໄດ້ເບິ່ງຄືນເພີ່ມຕື່ມ ເພື່ອໃນຮູບແບບຂອງຈະສະໜັບສະໜູນໃນຮູບການໃດເຈົ້າ. ກໍຢາກຝາກເຖິງບັນດາອັນນັ້ນນະ ຜູ້ທີ່ມີຄວາມສົນໃຈໃນການກິລາເຕະບານເນາະ ເຂົ້າຮ່ວມໃນການເຊຍ ແລ້ວກໍມີການຮ່ວມໃນໂຕນີ້ຄັ້ງນີ້ ກໍຖືວ່າຢາກໃຫ້ບັນດາທ່ານເຂົ້າຮ່ວມອັນນັ້ນ ເຮັດໃຫ້ວົງການກິລາເຕະບານຂອງພວກເຮົາໄດ້ຮັບຄວາມນິຍົມ ແລ້ວກໍສາມາດໄດ້ຮັບຄວາມນິຍົມຫຼາຍຂຶ້ນເພີ່ມຂຶ້ນເຈົ້າ. ພ້ອມນີ້ ທ່ານ ວີເພັດ ສີຫາຈັກ ກໍໄດ້ໃຫ້ສຳພາດວ່າ ລາຍການແຂ່ງຂັນບານເຕະຊິງຂັນພະນະທ່ານນາຍົກລັດຖະມົນຕີ ເປັນເວທີທີ່ມີຄວາມໝາຍຄວາມສຳຄັນທີ່ສຸດລາຍການໜຶ່ງ ທີ່ໄດ້ສັງລວມເອົາບັນດາສະໂມສອນບານເຕະຈາກລາວລີກ 1 ແລະ ຕົວແທນຈາກລາວລີກ 2 ຂອງບັນດາແຂວງ, ເຊິ່ງມີຈຸດປະສົງສົ່ງເສີມຄວາມສາມັກຄີ, ນ້ຳໃຈນັກກິລາ ແລະ ການພັດທະນານັກກິລາຮຸ່ນໃໝ່. ເຈົ້າ ສະບາຍດີ. ວັນນີ້ກໍເປັນບັນຍາກາດໜຶ່ງເນາະ ທີ່ເຮົາໄດ້ມາເຊັນບົດບັນທຶກ ແລ້ວກໍສັນຍາຮ່ວມກັບທະນາຄານເອສທີກຣຸບ ແລ້ວກໍບໍລິສັດເອສທີກຣຸບ ເພື່ອການສະໜັບສະໜູນການແຂ່ງຂັນກິລາບານເຕະຂັນນາຍົກລັດຖະມົນຕີລະດູການ 2025 ຫາ 2027 ເນາະ ໂດຍເປັນມູນຄ່າລວມທັງໝົດ 2 ຕື້ກີບ ໂດຍມັນຈະຈ່າຍໃຫ້ປີລະ 1 ຕື້ກີບແຕ່ລະລະດູການ. ການແຂ່ງຂັນນາຍົກນີ້ກໍແມ່ນການແຂ່ງຂັນຕັ້ງແຕ່ມີທີມເຂົ້າຮ່ວມໃນລີກ 1 ແລະ ລີກ 2 ເນາະ ຂອງທົ່ວປະເທດ. ສະນັ້ນ ກໍມີຄວາມໝາຍຄວາມສຳຄັນຫຼາຍສຳລັບວົງການກິລາບານເຕະ ເພື່ອການພັດທະນາຂອງສະໂມສອນຕ່າງໆ ທີ່ຈະເຂົ້າມາສູ່ສະໂມສອນອາຊີບ, ຊຶ່ງຕົວຢ່າງແມ່ນສະໂມສອນຈາກຕ່າງແຂວງ ຄືສະໂມສອນລີກ 2 ເນາະ ກໍມີຫຼາຍໆແຂວງທີ່ວ່າໄດ້ສຳເລັດ ແລ້ວກໍໄດ້ເຂົ້າຮ່ວມ, ເຖິງວ່າຈະໄດ້ເຕະກັບທີມລີກ 1 ກໍແມ່ນນິມິດໝາຍອັນໜຶ່ງທີ່ວ່າການພັດທະນາຕົວເອງໃຫ້ກ້າວຂຶ້ນ. ແລ້ວກໍເງິນອຸປະຖຳນີ້ ພວກເຮົາຈະໄປນຳໃຊ້ໃນການຄ່າສິ້ນເປືອງຕ່າງໆຂອງການແຂ່ງຂັນເນາະ ແລ້ວກໍຂອງແຕ່ລະນັດ ແຕ່ລະ ຕາມແຜນຂອງສະຫະພັນ ຕາມເປົ້າໝາຍຂອງອັນນ່າ ຜູ້ອຸປະຖຳໃຫ້. ອັນນັ້ນແມ່ນເປົ້າໝາຍຄວາມສຳຄັນອັນໜຶ່ງ ແລະ ອັນທີສອງກໍແມ່ນວ່າ ພວກເຮົາຈະໄດ້ຂຶ້ນຄ່າລາງວັນຈາກໂຕເກົ່າ ຂຶ້ນເປັນ 300 ລ້ານ. ປີນີ້ລາງວັນທີໜຶ່ງຈະໄດ້ຮັບ 300 ລ້ານ ແລະ ລາງວັນທີສອງຈະໄດ້ຮັບ 100 ລ້ານ ເຊິ່ງຈະປະກາດເປັນທາງການໃນໄວໆນີ້ ໃນມື້ນີ້ລະ ເພື່ອວ່າຈະຮອບຮອງຊະນະເລີດ ແລະ ຈະຊິງກັນໃນມື້ວັນເສົານີ້. ຍັງບໍ່ຮູ້ທີມໃດເນາະ ເຊິ່ງມື້ນີ້ກໍກຳລັງແຂ່ງກັນໃນຮອບຮອງຊະນະເລີດຢູ່ສອງສະໜາມ ຢູ່ຫຼວງພະບາງສະໜາມໜຶ່ງ ແລະ ສະໜາມຫຼັກ 5 ຂອງສະໜາມກອງທັບສະໜາມໜຶ່ງ ກຳລັງແຂ່ງກັນຢູ່ເວລານີ້ເນາະ. ຫຼັງຈາກຈົບລະດູການນີ້ແລ້ວ ພວກເຮົາຈະມີການສັງລວມຄືນເນາະ ເພາະວ່າມີບາງແຂວງກໍບໍ່ສາມາດເຂົ້າຮ່ວມໄດ້ ຍັງມີຫຼາຍແຂວງຢູ່ເນາະ ເຊິ່ງໃນນີ້ກໍແມ່ນພວກເຮົາຢາກໃຫ້ເບິດທຸກແຂວງມີສ່ວນຮ່ວມກັບພວກເຮົາໃນການແຂ່ງຂັນ ເຊິ່ງແຂວງທີ່ເຂົ້າຮ່ວມກໍຍັງຖືວ່າມີແຕ່ຫົກແຂວງບໍ່ທີ່ເຂົ້າຮ່ວມປັດຈຸບັນນີ້ ຍັງບໍ່ທັນຄົບເບິດຈາກ 17 ແຂວງຫັ້ນ ພວກເຮົາຍັງຕ້ອງການເພີ່ມຢູ່. ສະນັ້ນ ເຖິງຈະຫຼັງຈາກຈົບລະດູການປີນີ້ແລ້ວ ຈະມີອັນກອງປະຊຸມກິລາບານເຕະທົ່ວປະເທດ ພວກເຮົາຈະສັງລວມເວົ້າກັນຢູ່ຂອງອັນກອງປະຊຸມກິລາບານເຕະທົ່ວປະເທດໃນອາທິດໜ້າ ແລ້ວກໍພິຈາລະນາໃນລະດູການຕໍ່ໄປວ່າຈະເຮັດແນວໃດຕໍ່ເນາະ. ການທີ່ຈະເອົານັກກິລາ ປັດຈຸບັນນີ້ໃຊ້ໝາຍຄວາມວ່າໃຫ້ນັກກິລາສັນຊາດລາວເທົ່ານັ້ນເນາະ ລົງແຂ່ງໃນທຸກສະໂມສອນຕ້ອງມີນັກກິລາສັນຊາດລາວເທົ່ານັ້ນ ເນື່ອງຈາກວ່າສະໂມສອນຢູ່ໃນລີກ 2 ມັນບໍ່ມີນັກກິລາຕ່າງປະເທດເນາະ. ສະນັ້ນ ເພື່ອບໍ່ໃຫ້ການເອົາປຽບກັນ ແລະ ການພັດທະນານັກເຕະລາວແດ່ ສະນັ້ນ ສະເພາະຂັນນາຍົກນີ້ ພວກເຮົາຍັງຈະຢືດໄວ້ເປັນນັກເຕະລາວທີ່ລົງແຂ່ງໄດ້ເທົ່ານັ້ນ ບໍ່ມີນັກກິລາຕ່າງປະເທດເນາະ. ສ່ວນລີກ 1 ເທົ່ານັ້ນທີ່ຈະມີນັກກິລາຕ່າງປະເທດ. ເຊິ່ງອັນນັ້ນ ໂຕນີ້ຈະແມ່ນຈະໃຊ້ອັນນ່າ ຫຼັກການໂຕນີ້ໄປຕະຫຼອດຢູ່. ເຈົ້າ ສຸດທ້າຍນີ້ກໍຝາກທັງກອງເຊຍຂອງສະໂມສອນຕ່າງໆເນາະ ທີ່ຈະໄປເຊຍໃນນັດຊິງຊະນະເລີດນີ້ ຜູ້ໃດທີ່ຊະນະໃນມື້ນີ້ກໍຂໍຝາກວ່າໃຫ້ເດີນທາງໄປຫຼວງພະບາງເນາະ ເນື່ອງຈາກວ່າຢູ່ຫຼວງພະບາງເຮົາກໍມີການເດີນທາງສະດວກ. ສະນັ້ນ ຍັງບໍ່ຮູ້ເທື່ອວ່າສະໂມສອນໃດທີ່ຈະໄດ້ເຂົ້າຊິງຊະນະເລີດໃນສອງສະໂມສອນໃນມື້ວັນເສົານີ້ເນາະ ວັນທີ 17 ນີ້ ຈະເລີ່ມແຂ່ງເວລາ 2 ໂມງທີ່ສະໜາມກິລາບານເຕະຫຼວງພະບາງ. ເຈົ້າ ຂອບໃຈ.